ສະບາຍດີເນາະ, ວິດີໂອນີ້ ໂຊນິດຈະພາມາແກ້ບົດຝຶກຫັດບົດທີ 7 ເນາະ, ບົດທີ 7 ຂໍ້ທີ 1. ບົດທີ 7 ຂໍ້ທີ 1 ແມ່ນກ່ຽວກັບບາງລັກສະນະຂອງທາດລະລາຍເນາະ ແມ່ນບໍ່? ບົດຝຶກຫັດບົດທີ 7 ນີ້ຈະມີຢູ່ຫົກຂໍ້ເນາະ, ເຊິ່ງວ່າຂໍ້ທີ 1 ນີ້ ເຮົາມາແກ້ກັນເລີຍເນາະ. ຂໍ້ທີ 1 ຂໍ້ທີ 1 ເຂົາຈະຖາມວ່າ ຈົ່ງຄິດໄລ່ຫາຈຸດກ້ານແຂງ ແລະ ຈຸດຟົດຂອງທາດລະລາຍກູໂກໃນນ້ຳທີ່ມີຄວາມເຂັ້ມຂຸ້ນ 0.02. ຮູ້ວ່ານ້ຳມີຄ່າ Kb ຄ່າ Kb ນີ້ໝາຍເຖິງຄ່າຄົງທີ່ ຄ່າຄົງທີ່ຂອງຈຸດກ້ານແຂງ 0.51 ຕົວຂອງຈຸດຟົດເນາະ 0.51 ແລະ ຄ່າ Kf ເນາະ ເທົ່າກັບ 1.86. ບາດນີ້ ແມ່ນໃຜທີ່ວ່າຍັງບໍ່ຮູ້ສູດເນາະ ໃຫ້ໄປເບິ່ງວິດີໂອຕົວເກົ່າເນາະ, ເພາະວ່າໂຊນິດໄດ້ອະທິບາຍໄປແລ້ວວ່າ ກ່ອນທີ່ເຮົາຈະແກ້ບົດຝຶກຫັດໄດ້ ເຮົາຈະຕ້ອງຈື່ຢູ່ຫ້າສູດເນາະ. ບາດນີ້ເຮົາມາລອງມາແກ້ກັນເລີຍ. ຢູ່ໃນນີ້ເຂົາຖາມຫາຈຸດກ້ານແຂງ ແລະ ຈຸດຟົດເນາະ ຂອງທາດລະລາຍເນາະ. ອາຈານຈະແກ້ແບ່ງອອກເປັນຢູ່ສອງຟາກເນາະ, ເບື້ອງໜຶ່ງແມ່ນຄິດໄລ່ຫາຈຸດກ້ານແຂງ ເບື້ອງໜຶ່ງຈະຄິດໄລ່ຫາຈຸດຟົດເນາະ. ບາດນີ້ຕົວນີ້ເຮົາຄິດໄລ່ຫາຈຸດກ້ານແຂງເນາະ, ຈຸດກ້ານແຂງ ຊອກຈຸດກ້ານແຂງໝາຍດ້ວຍ Tf ແມ່ນບໍ່? ຈຸດກ້ານແຂງຂອງທາດລະລາຍແມ່ນບໍ່? ຂອງທາດລະລາຍ ເທົ່າໃດເນາະ? ເຊິ່ງວ່າຢູ່ນີ້ເຮົາຮູ້ຫຍັງແດ່? ຈຸດກ້ານແຂງຂອງທາດລະລາຍນີ້ ເຂົາເຈົ້າໃຫ້ມາແມ່ນຄວາມເຂັ້ມຂຸ້ນແມ່ນບໍ່? ກູໂກໃນນ້ຳທີ່ມີຄວາມເຂັ້ມຂຸ້ນ, ຄວາມເຂັ້ມຂຸ້ນສັນຍະລັກແມ່ນຫຍັງ? ເຮົາຮູ້ວ່າເນາະ m ນີ້ເທົ່າກັບ 0.02 ເນາະ, m ນີ້ 0.02 ແລ້ວກະຄ່າ Kf ແມ່ນບໍ່? ເຂົາໃຫ້ມາຄ່າ Kf ແມ່ນເທົ່າກັບ 1.86 ເນາະ, ແຕ່ວ່າເຂົາຖາມຫາ Tf ຂອງທາດລະລາຍແມ່ນເທົ່າໃດ? ຢູ່ໃນນີ້ເນາະ, ກ່ອນທີ່ເຮົາຈະໄປຊອກຫາຕົວນີ້ໄດ້ ເຮົາຈະຕ້ອງຊອກຫາເດນຕາ Tf ໃຫ້ໄດ້ກ່ອນແມ່ນບໍ່? ເພາະວ່າສູດທີ່ຈະໃຊ້ຊອກຫາຕົວນີ້ແມ່ນສູດເນາະ ເດນຕາ Tf ເທົ່າກັບ Tf ຂອງທາດພາລະລາຍ ພາລະລາຍເນາະ ລົບໃຫ້ເດນຕາ Tf ຂອງທາດລະລາຍເນາະ. ອັນນີ້ເຮັດເປັນສົມຜົນທີໜຶ່ງເນາະ. ເພາະວ່າຫຍັງ? ເຮົາຍັງບໍ່ຮູ້ເລີຍວ່າເດນຕາ Tf ນີ້ແມ່ນເທົ່າໃດເນາະ. ສະນັ້ນ ເຮົາໄປຊອກຫາເດນຕາ Tf ກ່ອນ ໂດຍໃຊ້ສູດໃດ? ຊອກຫາເດນຕາ Tf ເທົ່າໃດເນາະ. ສູດແມ່ນຫຍັງ? ເດນຕາ Tf ເທົ່າກັບ ເຫັນບໍ່? ເຂົາໃຫ້ມາເນາະ, ເຮົາກໍເອົາ Kf ຄູນໃຫ້ m ຈື່ບໍ່? ອັນນີ້ແມ່ນສູດທີໜຶ່ງເລີຍເນາະ. ແທນໃສ່ເລີຍເນາະ, Kf ແມ່ນ 1.86 ຄູນໃຫ້ m ແມ່ນ 0.02 ເນາະ. ສະນັ້ນ ເດນຕາ Tf ຈຶ່ງເທົ່າກັບເທົ່າໃດ? ລອງຄູນເບິ່ງ ເດນຕາ Tf ເນາະ ອອກຢູ່ 0.0372 0.0372 ອົງສາເນາະ. ອັນນີ້ແມ່ນເດນຕາ Tf 0.0372. ບາດນີ້ເຮົາໄດ້ຕົວນີ້ແລ້ວ ເຮົາກໍມາແທນໃສ່ສົມຜົນທີໜຶ່ງ ເພື່ອວ່າຊອກຫາຫຍັງ? Tf ຂອງທາດພາລະລາຍເນາະ. ມາແທນໃສ່ເລີຍ ແທນໃສ່ສົມຜົນທີໜຶ່ງເນາະ ຈະໄດ້ຫຍັງ? ຂຽນສູດຄືນເນາະ, ເດນຕາ Tf ເທົ່າກັບ Tf ຂອງ Tf ຂອງທາດພາລະລາຍ ລົບໃຫ້ Tf ຂອງທາດລະລາຍເນາະ. ເຮົາຊອກຫາຕົວນີ້ ເຮົາກະຖອນສູດເນາະ. ສະນັ້ນ ເດນຕາ Tf ຂອງທາດພາ ຂອງ ຊອກຫາຂອງທາດລະລາຍເນາະ, ເດນຕາ Tf ຂອງທາດລະລາຍ ກໍຕ້ອງເທົ່າກັບ ຍ້າຍຕົວນີ້ມາເນາະ ກໍເປັນ Tf ຂອງທາດພາລະລາຍ ລົບໃຫ້ເດນຕາ Tf ເນາະ. ແທນໃສ່ເດນຕາ Tf ຂອງທາດພາລະລາຍ ເດນຕາ Tf. ບາດນີ້ມາເບິ່ງເນາະ ເດນຕາ Tf ຂອງທາດພາລະລາຍຢູ່ໃນນີ້. ເຮົາເບິ່ງເດນຕາ Tf ຂອງທາດພາລະລາຍແມ່ນຕົວໃດເນາະ. ຢູ່ນີ້ເຂົາເວົ້າວ່າ ຈົ່ງຄິດໄລ່ຫາຈຸດກ້ຳແຂງ ແລະ ຈຸດຟົດຂອງທາດລະລາຍກູໂກໃນນ້ຳເນາະ. ທາດພາລະລາຍຢູ່ໃນນີ້ແມ່ນນ້ຳເນາະ, ນ້ຳແມ່ນທາດພາລະລາຍ. ສະນັ້ນ ຈຸດກ້ຳແຂງຂອງທາດພາລະລາຍເນາະ ຫຼືວ່າຈຸດກ້ຳແຂງຂອງນ້ຳແມ່ນຫຍັງ? ສູນ ແມ່ນບໍ່ເນາະ? ສະນັ້ນຈຶ່ງແມ່ນສູນ ລົບໃຫ້ເດນຕາ Tf ແມ່ນເທົ່າໃດ? ນີ້ເນາະ 0.0372 ເນາະ. ສະນັ້ນ Tf ຂອງທາດລະລາຍນີ້ນະ ຈຶ່ງເທົ່າກັບລົບ 0.0372 ອົງສາເນາະ. ອັນນີ້ແມ່ນຊອກຫາ Tf ເນາະ ຂອງທາດລະລາຍເນາະ. ບາດນີ້ເຮົາມາຊອກຫາ Kf ເນາະ K ຈຸດຟົດ ຫຼື ຈຸດຟົດຂອງທາດລະລາຍເນາະ ໂດຍທີ່ວ່າໃຊ້ສູດຄ້າຍໆຄືກັນນີ້ແຫຼະເນາະ, ໃຊ້ສູດຄ້າຍໆຄືກັນ Kf ຊອກຫາ Kf ຂອງທາດລະລາຍ. ບາດນີ້ເຮົາມາແກ້ການຊອກຫາ Kf ເນາະ ການຊອກຫາ Tb ໜຶ່ງ ສອງ ສາມ. ບາດນີ້ເຮົາມາແກ້ຕໍ່ເນາະ. ເມື່ອກີ້ນີ້ເຮົາຊອກຫາ Tf ໄດ້ແລ້ວ, ບາດນີ້ເຮົາມາຊອກຫາຈຸດຟົດ ຫຼືວ່າ Tb ກັນຕໍ່ເນາະ. ຊອກ Tb ເນາະ ຂອງທາດລະລາຍ ແມ່ນບໍ່? ຂອງທາດລະລາຍມີເທົ່າໃດເນາະ? ເຊິ່ງວ່າເຂົາໃຫ້ມາເນາະ Kb ແມ່ນ 0.51 ແມ່ນບໍ່? ແລະ ໃຫ້ອີກ ເຮົາຮູ້ m ເນາະ m ແມ່ນຄວາມເຂັ້ມຂຸ້ນແມ່ນ 0.02 ແມ່ນບໍ່? ບາດນີ້ເຮົາໄລ່ຄ້າຍໆຄືຂໍ້ເມື່ອກີ້ນີ້ເນາະ, ໄລ່ຄ້າຍໆຄືກັນ ກໍຄືເຮົາໃຊ້ສູດອີ່ຫຍັງ? ກ່ອນທີ່ວ່າເຮົາຈະຊອກຫາຕົວນີ້ໄດ້ ເຮົາຕ້ອງໄປຊອກຫາຄ່າຂອງເດນຕາ Tb ກ່ອນເນາະ, ກໍຄືຊອກ ເຮັດເປັນສົມຜົນຄືເມື່ອກີ້ເນາະ, ຊອກ Tb ເນາະ ເທົ່າເທົ່າໃດເນາະ ສູດ ເດນຕາ Tb ເທົ່າກັບ Tb ຂອງທາດພາລະລາຍເນາະ, ພາລະລາຍລົບໃຫ້ Tb ທາດລະລາຍເນາະ. ອັນນີ້ເຮັດເປັນສົມຜົນນິດໜຶ່ງປະໄວ້ ເພາະວ່າເຮົາບໍ່ຮູ້ເດ້, ເຮົາບໍ່ຮູ້ວ່າເດນຕາ Tb ນີ້ມີເທົ່າໃດເນາະ. ບາດນີ້ເຮົາໄປຊອກຫາເດນຕາ Tb ຊອກຫາເດນຕາ Tb ມີເທົ່າໃດ ໂດຍໃຊ້ສູດ ເດນຕາ Tb ເທົ່າກັບ Kb ນະ ບໍ່ແມ່ນ Kf ນະ Kb ຄູນໃຫ້ m ເນາະ. Kb ເຂົາໃຫ້ມາແມ່ນ 0.51 ຄູນໃຫ້ m ແມ່ນ 0.02. ສະນັ້ນ ເດນຕາ Tb ຕົວນີ້ຈຶ່ງອອກຢູ່ 0.0102 ເນາະ, 0.0102 ອົງສາເນາະ. ເນາະ ອັນນີ້ Tb ອອກແລ້ວນີ້ນະ, ເດນຕາ Tb ອອກແລ້ວ. ເຮົາໄດ້ຕົວນີ້ແລ້ວ ເຮົາກໍມາແທນໃສ່ສູດຕົວນີ້ເນາະ. ມາແກ້ຕໍ່ຢູ່ເທິງພີ້ ມາແທນໃສ່ສົມຜົນທີໜຶ່ງ ຈະໄດ້ຫຍັງ? ເດນຕາ Tb ເທົ່າກັບ Tb ຂອງທາດພາລະລາຍ ລົບໃຫ້ Tb ຂອງທາດລະລາຍເນາະ. ບາດນີ້ເຮົາຢາກໄດ້ຕົວນີ້ເນາະ, ຢາກໄດ້ Tb ຂອງທາດລະລາຍແມ່ນບໍ່? ເຮົາຊອກຫາ Tb ຂອງທາດລະລາຍ, ສະນັ້ນເຮົາກໍຖອນສູດ ມັນຈະໄດ້ Tb ຂອງທາດລະລາຍນະ ເທົ່າກັບ Tb ທາດພາລະລາຍ ບວກໃຫ້ເດນຕາ Tb ເນາະ. ອັນນີ້ Tb ຂອງທາດພາລະລາຍເນາະ ໝາຍເຖິງວ່າ ຈຸດຟົດເນາະ ຂອງທາດພາລະລາຍຢູ່ໃນນີ້ແມ່ນຫຍັງ? ເມື່ອກີ້ນີ້ເຮົາແມ່ນນ້ຳແມ່ນບໍ່ເນາະ? ຈຸດຟົດຂອງນ້ຳແມ່ນ 100 ອົງສາ ແມ່ນບໍ່? ຈຸດກ້າງແຂງແມ່ນ 0 ເນາະ. ສະນັ້ນ ຈຸດຟົດຂອງມັນຈຶ່ງແມ່ນ 100 ເນາະ ບວກໃຫ້ TB ເຮົາໄລ່ອອກມາເມື່ອກີ້ນີ້ແມ່ນ 0.0102 ເນາະ. ສະແດງວ່າ TB ນີ້ຈຶ່ງເທົ່າກັບ 100.0102. ເນາະ ອັນນີ້ແມ່ນຂໍ້ທີໜຶ່ງເນາະ ຊອກຫາ TF ກັບຊອກຫາ TB ເນາະ. ເປັນຈັ່ງໃດ ພວກນ້ອງລອງໄປໄລ່ຕື່ມເບິ່ງເນາະ.